ປັນຈັ່ງໃດ ລົດເພບໍ່? ລົດຕີນຮົ່ວ? ລົດອັນນີ້ນະ ເອົາຢາງນອກຢາງໃນລົດຂອງນ້ອງແຫຼເພິ່ນມາໃສ່. ລົດເຈົ້າເປັນຫຍັງ ມັນເພບໍ່? ຢາງນອກມັນບາງເດ້. ໂອ້ ຄັນປ່ຽນຢາງກໍມັນຮົ່ວອີກ. ຢາງນອກບາງແຫຼະ ເອົາລົດນາງແຫຼມາໃສ່ ຕິດລົດນາງແຫຼມາໃສ່. ແມ່ນ. ເອົາ ບັດລາວບໍ່ໄດ້ຂີ່ບໍ່ຊະ? ຊ່ວງໜຶ່ງເພິ່ນນ້ຳມັນເບິດແຫຼະ. ອໍ ຊິເຕີມໃສ່. ບັດນີ້ບໍ່ມີເງິນໃສ່ ບໍ່ມີເງິນປ່ຽນແຫຼະ ເອົາໂຕນັ້ນມາໃສ່ບໍ່? ແມ່ນ. ກໍເທົ່າໄດ້ເງິນເດືອນພຸ້ນ ລະ ວາງອອກແລ້ວຍັງແຕ່ໂຄງບໍ່? ຍັງແຕ່ໂຄງ. ອາໂທ້ ພີ່ນ້ອງເອີຍ ໂພດໂພອີ່ຫຼີຫຼໍ. ວ້າ ເບິ່ງ ຊິໃຫ້ແມ່ຮັກເພິ່ນເຫັນກ່ອນ. ເບິ່ງເດີເນາະ ລູກຊາຍຊົງ ມ້າງເລີຍ ມ້າງເລີຍບໍ່? ມ້າງເລີຍ. ເສັດເນາະ ລົດນາງພູວົງເພແລ້ວບາດນີ້. ເປັນຢູ່ບໍ່ປະກອບໃສ່ບາດນີ້? ປ້າ ພີ່ນ້ອງເອີຍ ຊ່ວງນັ້ນນີ້ກຳລັງແບບ ກຳລັງລຸ້ງນະເນາະ ຊ່ວງໃໝ່ໆ ແມ່ນບໍ່? ແມ່ນ. ເງິນເດືອນເດືອນແລກ 80,000 ພີ່ນ້ອງ ເກືອບແສນ. ໃຊ້ເບິ່ງດູ ກໍພໍໄປໄດ້ຢູ່ແລ້ວນະ ແຕ່ວ່າມັນກໍຊິເບິດເນາະ ປະມານຂີ່ໄປມື້ອື່ນມື້ຮືນີ້ກໍເບິດ. ນ້ຳມັນ ຫຼັກໆກໍຄືນ້ຳມັນບໍ່ທົງ? ແມ່ນ. ກັບເຕີມເນັດບໍ່? ກັບເຕີມເນັດ ໃນຊີວິດເນາະພີ່ນ້ອງ. ໂທ ເຮັດຈັ່ງໃດບາດນີ້ ຍັງແຕ່ໂຄງ ແນວຄິດນີ້ ຕີນຢາງລົດນີ້ມັນເບິດພີ່ນ້ອງ ມ້າງເອົາໂຕນັ້ນມາໃສ່. ເຈົ້າເອົາຢາງນອກຢາງໃນໂຕນັ້ນນະມາໃສ່ຂອງເຈົ້າໂຕນີ້ແມ່ນບໍ່? ແມ່ນ. ອໍ ຊື້ມາແລ້ວກໍປ່ຽນໃສ່ເທື່ອໜຶ່ງແລ້ວ ໃສ່ຢາງ ບັດນີ້ຢາງຕີນໜ້າໂຕນັ້ນ ຢ່າບອກໄດ້ ຮົ່ວບັນຫາແລ້ວ ມ້າງໂຕນັ້ນອອກມາອີກ. ຮົ່ວໂຕນີ້ ມ້າງໂຕນັ້ນມາໃສ່ໂຕນີ້. ມາພີ່ນ້ອງເນາະ ເປີດພາບມາກັບພີ່ເດີ ພີ່ນ້ອງເອີຍ ໝູ່ບ້ານສາຍບຸນຄືເກົ່າເນາະ ພີ່ນ້ອງເນາະ. ເຂົ້າມາເຮືອນໃນບ້ານທົ່ງຄືເກົ່າ ພີ່ນ້ອງເອີຍ. ຕື່ນນອນແລ້ວບໍ່ ຫຼືວ່າແນວໃດເນາະ? ນີ້ກະ 11 ໂມງຍັງ ພີ່ນ້ອງເອີຍເນາະ. ພີ້ ເຮືອນສາວຫຼ້າອ້ວນ ພີ່ນ້ອງເອີຍ ເຮືອນສາວຫຼ້າ ເຮືອນພີ່ເກສາ ເຮືອນສາວຕຸກ ພີ່ນ້ອງເອີຍ. ພຸ້ນກະເຮືອນນ້ອງນາງເນາະ ນ້ອງນາງຄົນຂະຫຍັນ ພີ່ນ້ອງເອີຍ. ແລ້ວກະເຮືອນອີ່ນາຍດອງແຫຼມ ຫຼືວ່າເອື້ອຍແຫຼມຫັ້ນແຫຼະ ພີ່ນ້ອງເອີຍເນາະ. ໂທ້ ມີຄົນຢູ່ເຮືອນຢູ່ບໍ່? ລັກເຂົ້າເຮືອນນີ້ໄດ໋ນີ້. ຄືມາຝືດແທ້ ເຫັນເປີດປະຕູຢູ່. ນ້ອງແຫຼບໍ່ຢູ່ເຮືອນເນາະ? ຂໍອະນຸຍາດເດີພີ່ນ້ອງເອີຍ. ປາດໂທ້ ເຫັນມື້ນັ້ນເພິ່ນລົງຄລິບເສຍຫຍ້າອັນນີ້ແຫຼະພີ່ນ້ອງເອີຍເນາະ. ມື້ນີ້ມີຜູ້ໃຫຍ່ໃຈດີໃຈບຸນພີ່ນ້ອງເນາະ ເພິ່ນຝາກ ແມ່ຮັກໝໍທົງເນາະ ເພິ່ນຢູ່ສະວີເດັນ ເພິ່ນຝາກເງິນມາໃຫ້. ມື້ນັ້ນເພິ່ນເບິ່ງຄລິບບ່າວພາມີ ແລ້ວກະເຫັນລົດເພິ່ນຕີນຮົ່ວ ເພິ່ນວ່າໃຫ້ໄປຈອດ ພີ່ນ້ອງເອີຍ. ເພາະວ່າເພິ່ນຮັກແພງ ແລ້ວຢາກໃຫ້ລົງຄລິບຫັ້ນແຫຼະເນາະ. ໂອ້ ຢູ່ເຮືອນຢູ່ບໍ່? ບໍ່ແມ່ນບໍ່ມີຄົນຊ້ຳ ບໍ່ຈັກຄືວ່າໄຕ້ໄຟຢູ່. ມັນຊິປູກຫຍັງເດ້ນີ້ເນາະ ພີ່ນ້ອງເນາະ. ປູກໝາກຫຸ່ງບໍ່? ເພາະວ່າບ່າວພາມີວ່າໃຫ້ເພິ່ນໄປເອົາໝາກຫຸ່ງຢູ່ເຮືອນມາປູກເນາະ. ມິດຈີ່ຫຼີ່ຢູ່ເນາະ. ຢູ່ເຮືອນຢູ່ບໍ່? ໂອ້ ພີ່ນ້ອງເອີຍເນາະ ມາລຸ້ນກັນ. ມື້ກ່ອນຫັ້ນໄປສອນນ້ອງແຫຼເພິ່ນທຳຄວາມສະອາດ ພີ່ນ້ອງເອີຍ. ມື້ນີ້ເຂົ້າມາເຮືອນໃນບ້ານທົ່ງກ່ອນ ຊິເປັນແນວໃດ. ຫົວຈະປວດອີກແລ້ວ ພີ່ນ້ອງເອີຍ. ມີຫຍັງ ມີຮອດແມງມ້າ. ສະບາຍດີເດີນ້ອງທົ່ງ. ປິດປະຕູຕະໝ່ອມຢູ່ ຂ້ອຍກໍບໍ່ກ້າໄປແຫຼະເນາະ. ທົ່ງ ຢູ່ເຮືອນບໍ່? ຢູ່ກັບຜູ້ສາວບໍ່? ຄືປິດປະຕູຕະໝ່ອມຢູ່ແທ້? ກ່ອມລູກນ້ອຍບໍ່? ເຫັນແຕ່ເກີບ ພີ່ນ້ອງເອີຍ. ເອົາ ເປີດເດີ. ຈາເອ ສະບາຍດີ. ສະບາຍດີ. ໂທ້ ເນາະ ເສື້ອຊ້ອນອີກແລ້ວນີ້. ເສື້ອອີຫຍັງຊະ? ແວ່ນຕານີ້ກະ ອັນນີ້ມັນ ແວ່ນຕາ. ປ້າ ພີ່ນ້ອງເອີຍ ປິດແມ່ໄຟຮະ. ບໍ່ໄດ້ໄປທາງໃດບໍ່? ຄິດວ່າກ່ອມເມຍໃຊ່ດອກ ຢູ່ໃນບ່ອນພຸ້ນ. ເຮັດຫຍັງ? ຊິເຮັດຫຍັງ? ຍັງບໍ່ໄດ້ໄປໃສ. ຍັງບໍ່ໄດ້ອອກໄປນອກ. ຍັງບໍ່ໄດ້ອອກໄປນອກຢູ່. ໂອ້ ມື້ນີ້ບໍ່ທັນໄປໃສບໍ່ມື້ນີ້ຫະ? ແມ່ນ. ໂອ້ ກະວ່າຊິໄປໃສມື້ນີ້? ກະວ່າຊິໄປເຮືອນແມ່ພຸ້ນລະ. ໄປເຮືອນແມ່. ປິ່ນມາເບິ່ງກ້ອງໜ້ອຍຕິເນາະ. ພີ່ນ້ອງເອີຍ ໂອ້ ຈັ່ງໃດຄືບໍ່ສົດໃສແທ້? ໄປໃສວານນີ້? ມື້ວານນີ້ໄປພຸ້ນແຫຼະ ເຮືອນແມ່ພຸ້ນແຫຼະ. ໄປເຮືອນແມ່ເນາະ. ແມ່ນ. ເຮັດຕັດພື້ນແລ້ວບໍ່ ຫຼືວ່າຈັ່ງໃດ? ເຮັດກອງຖ່ານກອງແລ້ວບໍ່? ກະຕັດນັ້ນແຫຼະ ມື້ລະລົດສອງລົດນັ້ນແຫຼະ. ມື້ລະລົດສອງລົດພຸ້ນ. ແມ່ນ. ບໍ່ແມ່ນມື້ລະລໍ້ສອງລໍ້ບໍ່? ລໍ້ນັ້ນແຫຼະ ເອົາເຮັດ. ໂອ້ ໄດ້ມື້ລະລົດສອງລົດ ຄືຊິກວ່າຂ້ອຍແທ້ນີ້ເນາະ. ໂອ້ ລົດກະລໍ້ນະ. ໄລ່ໃນໄກ່ ໄກ່ເຈົ້າບໍ່? ແມ່ນ. ຫຼາຍເຕີບບໍ່ລ້ຽງໄກ່ດຽວນີ້ນະ? ມີແຕ່ສອງໂຕນີ້ແຫຼະ. ສອງໂຕ ຄືລ້ຽງໜ້ອຍແທ້? ມັນບໍ່ມີແນວເກືອບໍ່? ແມ່ນ ເອົາສ່ຳນີ້ໄປກ່ອນ ດຽວມັນກະແພ້. ຄົນຍັງບໍ່ມີແນວຊິກິນເລີຍເນາະ ລ້ຽງໄກ່ຫຼາຍ ມັນຄືລ້ຽງໄກ່ນ້ອຍແລ້ວບໍ່ລ້ຽງໄກ່ຕີໃຫຍ່ໆ? ອັນນີ້ມັກໄວ້ສ່ວນຕົວເນາະ. ມັກສ່ວນໂຕ. ແມ່ນ ເອົາແບບມັກໄກ່ຕໍ່ອີຫຍັງຫັ້ນນະ. ມັກໄກ່ຕໍ່ ຄືບ່າວເທ່ ເຫັນບໍ່ ລາວເຮັດຄອກບັກໃຫຍ່ ລາວເຮັດຫາໃນເຮືອນລາວນະ. ລາວລ້ຽງໄກ່ງວງ ຢາກແນະນຳໃຫ້ເຈົ້າລ້ຽງໄກ່ງວງເດີ. ລາວຂາຍໂຕໜຶ່ງ 500 ໂຕລະສອງສາມແສນ. ເຈົ້າໄປເບິ່ງກວ່າເຮືອນລາວ ລາວບໍ່ມາຖ່າຍຄລິບ ແຕ່ວ່າລາວອັນລ້ຽງໄກ່ງວງ ຄອກສ່ຳບັກໃຫຍ່ນີ້ແຫຼະຄອກ ເພາະວ່າເຈົ້າກໍລ້ຽງໄດ້ ຖ້າວ່າເຮົາລ້ຽງຫຼັງເຮືອນ. ລູກມັນເດຊະ ໂຕເທົ່າໃດ? ໂຕ 500 ແມ່ນບໍ່ລູກມັນນະ? ເບິດຜູ້ເບິດແມ່ນະ ສາມສີ່ແສນ ແຕ່ເຂົາຂາຍເປັນກິໂລໄກ່ງວງ ແຕ່ວ່າໄດ້ດູແລມັນຕະຫຼອດ ຕ້ອງດຸໄດ້ ຈັ່ງລ້ຽງໄກ່ງວງໄດ້. ເຈົ້າຊິໝັ່ນຢູ່ບໍ່ຄົວມັນ ຄົວຍຸງຄົວຫຍັງ ຖ້າວ່າໄຕ້ໄຟໄຕ້ຫຍັງໃຫ້ມັນ ໃຫ້ກິນຫົວອາຫານອີ່ຫຍັງນູ້ນນັ້ນນີ້ຫຼາຍຢ່າງ ແຕ່ວ່າໄດ້ເງິນ ຂາຍເທື່ອໜຶ່ງກະເປັນລ້ານສອງລ້ານພຸ້ນ. ແຕ່ວ່າເຈົ້າຊິລ້ຽງແບບນີ້ ມັນຊິໄດ້ຂາຍໂຕເທົ່າໃດນີ້? ມັກແບບນີ້ບໍ່? ພັນນ້ອຍເດ້ນີ້ຫັ້ນເນາະ ຫຼືວ່າຕັ້ງໂຕມັນແນວນີ້ບໍ່? ຄັນມັນເປັນໄກ່ຕໍ່ເດ້ ມັນກະເຕ້ຍແບບນີ້. ສ່ວນຫຼາຍມັກລ້ຽງໄກ່ລ້ຽງນົກບໍ່ເຈົ້ານະ? ແມ່ນ. ລ້ຽງໄກ່ກໍເປັນໄກ່ຕໍ່ໄກ່ຫຍັງນຳ. ເອົາຫຍັງໃຫ້ມັນກິນນີ້ນະ? ອັນໃດ ໄກ່ນະ? ແມ່ນ. ຫົວອາຫານໄກ່. ຫົວອາຫານໄກ່ ໄກ່ນ້ອຍ. ປ່ອຍແຖວນີ້ກໍໄດ້ແລ້ວນີ້ ປ່ອຍເຂົ້າປ່ານີ້ກໍໄດ້. ແລ່ບໍ່ໄດ້ມາບໍ່? ແລ່ບໍ່ໄດ້ມາ. ເຂົ້າໄປຕັ້ງແຕ່ມື້ກ່ອນໆ ພີ່ນ້ອງເອີຍເນາະ ຊື້ອັນແນວຖູພື້ນຖູຫຍັງມາໃຫ້ນ້ອງທົງເພິ່ນ. ເຈົ້າ ຂ້ອຍຊິຊື້ມາໃຫ້ເດີ ບໍ່ແລະ ເອົາຢູ່ບໍ່? ເອົາຫັ້ນແຫຼະ ເພາະວ່າມັນໄມ້ຖູຫັກແລ້ວ. ແນວຖູ ຄືເລືອດຄືຫຍັງແທ້ ທົງທາງຫຼັງ? ອັນນີ້ ອັນໂຕທາສີນີ້ເດ້. ແລ້ວມັນຢາດລົງ. ເຮືອນຊາຍໂສດ ພີ່ນ້ອງເອີຍເນາະ ແລະ ບໍ່ອັນໃຫ້ຜູ້ສາວມາຢູ່ນຳ. ເຮືອນຊາຍໂສດ ຍັງບໍ່ທັນມີລູກມີເມຍ ກະຊິປະມານນີ້ແຫຼະພີ່ນ້ອງເອີຍ. ມັນບໍ່ຄືເຮືອນຄົນມີຄອບຄົວເດ້ເນາະທົງ. ກິນເຂົ້າແລ້ວບໍ່ມື້ນີ້ຫະ? ຍັງ ຍັງ ຍັງບໍ່ໄດ້ກິນ. ໂອ້ ມີແຕ່ຊິໄປກິນເຮືອນແມ່. ເຂົ້າອັນຂ້ອຍຊື້ໄປໃຫ້ມື້ນັ້ນ ເອົາປະໄວ້ພຸ້ນບໍ່? ແມ່ນ. ປະໄວ້ພຸ້ນລະ ເພາະວ່າຄົນຫຼາຍທາງນັ້ນ. ຄົນຫຼາຍເນາະ. ແມ່ນ. ມີແຕ່ວ່າຕື່ນນອນມາແລ້ວກະໄປເຮືອນແມ່ພຸ້ນ. ແມ່ນ. ໄປເຮັດວຽກ ເຮັດຖ່ານພີ່ນ້ອງເອີຍ. ປະມານຈັກລໍ້ຈັ່ງຊິໄດ້ພາກັນເຜົາກັນຈູດ? ປະມານ 10 ປາຍລໍ້ພຸ້ນແຫຼະ. 10 ປາຍລໍ້ ໃຫ້ມັນໄດ້ເຕົາໃຫຍ່ໆນະ ຈັກໜ້ອຍແລ້ວກັນກອງຖົມ. ໃກ້ແລ້ວນີ້ກະເນາະ ນີ້ຊິຮອດມື້ເງິນເດືອນເພິ່ນອອກແລ້ວພີ່ນ້ອງເອີຍ. ຊິໄດ້ເທົ່າໃດເດ້ ໃນບ້ານທົ່ງນີ້ເນາະ? ກະຍັງບໍ່ຮູ້ ຍັງ ຊິໃຫ້ແມ່ນຳບໍ່ ຫຼືວ່າຈັ່ງໃດ? ກະຕ້ອງໃຫ້ແມ່ຢູ່ແລ້ວ ໃຫ້ແມ່ຊື້ເຂົ້າຊື້ຫຍັງເດ້. ໂອ້ ໂດຍ ໂດຍ ລາຕີເພິ່ນກໍໄປຕັດໄມ້ ຄືວ່າເຫັນເພິ່ນເວົ້າຊ້ຳນີ້ວ່າຊິໃຫ້ອ້າຍທົ່ງແກ່ໄມ້ໃຫ້ ເພິ່ນວ່າ ຊິໄປແກ່ໃຫ້ເພິ່ນບໍ່ຈັກໜ່ອຍນີ້? ເພິ່ນໂທຫາຢູ່. ຈັກເພິ່ນຢູ່ໃສຕອນນີ້ນະ ວ່າຊິໄປແກ່ເພິ່ນ ຢູ່ເຮືອນ ຫຼືວ່າເຮັດຫຍັງ? ໄປຕັດນຳກັນບໍ່ວານນີ້? ມື້ວານນີ້ເພິ່ນໄປກັບຜົວເພິ່ນ. ອໍ ຫັ້ນແຫຼະ ນີ້ກະຟ້າວໂຮມເງິນເດ້ ເຈົ້າກະໄດ້ ຟ້າວຫາເງິນເດ້ ຄັນຢາກຢູ່ແບບສົມບູນເນາະ ພາກັນສ້າງກັນສາກັບຜູ້ສາວ ເພິ່ນໂທມາຢູ່ບໍ່? ກະຄຸຍກັນທຸກມື້ແຫຼະ ໂທຄຸຍກັນທຸກມື້. ເພິ່ນເຮັດວຽກຫຍັງກໍ ຂາຍດອກໄມ້? ເພິ່ນມາແລ້ວ. ມາແລ້ວ. ໂອ້ ຢູ່ບ້ານບໍ່ຊະຕອນນີ້ນະ? ແມ່ນ. ບໍ່ໄດ້ໄປເຮັດນານຳພໍ່ເຖົ້າບໍ່? ຍັງບໍ່ໄດ້ໄປດອກ. ຍັງບໍ່ໄດ້ໄປ. ເປັນຢູ່ບໍ່ນ້ອງທົ່ງດຳນານີ້ເນາະ? ຍາມນີ້ບໍ່ແມ່ນນ້ຳຖ້ວມຕິນາເພິ່ນເນາະ? ໂອ້ ແຖວນັ້ນມັນເມືອງຈຳພອນ ມັນນ້ຳຈາກຊຸຍເນາະ ແພຊຸຍ. ແມ່ນ. ເພິ່ນບໍ່ໄດ້ເຮັດນາບໍ່ຊະ ຜູ້ສາວນະ? ກະເຮັດ ແຕ່ມັນໃກ້ແບບເປັນ ໄປດຳນາກິນເຂົ້າເບິ່ງດູເນາະເຮີ້ຍ. ລອງເຄີຍໃໝ່ດູ ຊິໄດ້ຢູ່ບໍ່ນ້ອງທົ່ງນີ້ ເປັນຢູ່ບໍ່ໄຖນານະ? ໄຖນານະບໍ່ເປັນເລີຍ. ດຳນີ້ຫະ? ດຳນັ້ນໄດ້ຢູ່. ດຳໄດ້ຢູ່. ແມ່ນ ກັບກ່ຽວນະ ເພາະວ່າບໍ່ເຄີຍຈັບລົດໄຖໄຖຈັກເທື່ອເດ້. ມີແຕ່ ແກ່ຟືນແກ່ຫຍັງແກ່ໄມ້ນີ້ໄດ້ຢູ່ເນາະ. ແມ່ນ. ແຕ່ວ່າອັນໄຖນານີ້ຍັງບໍ່ໄດ້ພີ່ນ້ອງເອີຍ. ຫາກະເປັນໄດ້ປະມານ 2 ປີ 3 ປີມານີ້ ອັນຂັບລົດໄຖກໍໄດ້. ແມ່ນ ແມ່ນ. ແຖວເຮົາເດ້ບໍ່ມີຜູ້ຈ້າງດຳນາບໍ່? ເປັນຢູ່ບໍ່ດຳນາແບບຮັບຈ້າງນີ້? ກະດຳນານີ້ກໍພໍໄດ້ຢູ່ ແຕ່ວ່າມັນກໍບໍ່ຄ່ອຍງາມປານໃດດອກ. ບໍ່ຄ່ອຍງາມເນາະ. ແມ່ນ. ແຕ່ວ່າເຮົາດຳຮັບຈ້າງນີ້ຕ້ອງເວລາເປັນເວລາ ເວົ້າແລ້ວກະເນາະ. ແມ່ນ ເຮົາກໍດຳຊ້ານະ. ອັນ ປີກະ ຫຼາຍປີເນາະ ເຮົາໄປນຳກັນແຕ່ 5 ປີກ່ອນບໍ່ພີ່ນ້ອງ 5 ປີກ່ອນເນາະ. ແຕ່ກ່ອນນະຍັງດຳນາຍັງຄົດໆບ້ຽວໆຢູ່. ແມ່ນ ແມ່ນ ແຕ່ກີ້ໄປຢູ່ພີ່ນ້ອງ. ດຽວນີ້ມັນກໍເປັນລາຄາແລ້ວ ຄັນວ່າລົກກ້າດຳນາ. ແຕ່ກີ້ກໍບໍ່ແມ່ນຍ້ອງຕົວເອງເດ້ພີ່ນ້ອງເອີຍ ບໍ່ໄດ້ແພ້ຂ້ອຍໄດ້ ເວົ້າແລ້ວກໍໄດ້. ຂ້ອຍໄດ້ຢູ່ດອກມື້ລະແສນ ແຕ່ວ່າຄູ່ມື້ນີ້ມັນວັນໜຶ່ງບໍ່ແມ່ນ 150,000 ບໍ່ ຄູ່ມື້ນີ້ຫະ. ແຕ່ເຮົາໄປແຕ່ກີ້ວັນ 50 ເນາະ. ຖ້າວ່າມາທຽບໃສ່ເງິນຄູ່ມື້ນີ້ ສ່ຳໄປມື້ດຽວພີ່ນ້ອງ. ແຕ່ກີ້ນະສາມມື້ຈຶ່ງໄດ້ 150,000. ນາງແຫຼ້ໄດ້ເປັນຢູ່ບໍ່ເຮັດນາ? ກະ ກໍຄືບໍ່ເຄີຍເຫັນເພິ່ນໄປເນາະ. ຄືບໍ່ໄດ້ຄ່ອຍເຫັນນ້ອງແຫຼ້ເພິ່ນໄປເດ້ ດຳນອນດຳນາຫຍັງກໍໄດ້. ມື້ໜຶ່ງມື້ 150,000 ສອງມື້ກໍ 300,000. ໂອ້ ກໍດີຢູ່ພີ່ນ້ອງເອີຍ ຄັນວ່າບໍ່ໄປໃສນີ້ກໍພໍເຮັດຢູ່ເດ້. ແຕ່ມັນບໍ່ມີບໍ່ແຖວນີ້ນະ? ແຖວນີ້ກໍມີກະດ້ານໜ້ອຍຫັ້ນແຫຼະ. ກັບແຖວອັນນີ້ ໜອງຜືຫຍັງ ເມືອງຫວາ. ແຕ່ຄັນບໍ່ມີຜູ້ໄປກໍບໍ່ຢາກໄປປານໃດເດ້ເນາະ. ໄປຄົນດຽວບໍ່ໄດ້ ເນາະພີ່ນ້ອງເອີຍ. ເປີດໄມເຮັດຫຍັງວະ? ອໍ ຜູ້ສາວບໍ່? ຫວານໃຈພີ່ນ້ອງເອີຍ ເບິ່ງແດ່ນ້ອງຊາຍທົ່ງນະ. ໃຫ້ກຳລັງໃຈບໍ່ເນາະ ຜູ້ບ່າວເຂົ້າຄລິບນີ້. ເພິ່ນບໍ່ໄດ້ເຮັດນາບໍ່ ຫຼືວ່າຈັ່ງໃດ? ຝົນຍັງບໍ່ໄດ້ຕົກ. ໂອ້ ກໍຍັງບໍ່ໄດ້ດຳເນາະ. ເພິ່ນບໍ່ໄດ້ຊວນບໍ່ວ່າ ທົ່ງມາເຮັດນາຊ່ວຍຂ້ອຍແດ່ປີນີ້ ບໍ່ໄດ້ຊວນບໍ່? ຊວນນັ້ນແຫຼະ ແຕ່ບໍ່ໄປ. ບໍ່ໄປ. ແມ່ນ. ເປັນຫຍັງຄືບໍ່ໄປ? ບໍ່ຢາກໄດ້ເຂົ້າມາກິນບໍ່? ກໍຍັງບໍ່ຢາກໄປຕອນນີ້ເດ້. ບໍ່ຢາກໄປຕອນນີ້. ແມ່ນ ຍັງຄາວຽກຢູ່. ຍັງຄາວຽກເນາະ. ແມ່ນ. ລອງເບິ່ງດູເນາະ ເຄີຍໃໝ່ເອົາຄລິບໃຫ້ FC ເບິ່ງນີ້ແຕກຕ່ຳໆແລ້ວເດ້ຫະ. ເຄີຍກໍຍັງບໍ່ໄດ້ ບໍ່ແລະ ຍັງບໍ່ໄດ້ຂໍ ຍັງບໍ່ໄດ້ ບໍ່ແລະ ເປັນຜູ້ບ່າວກໍເຮັດຄລິບ ເຫັນບໍ່ ແຕ່ຊ່ວງລາຕີແຕ່ກີ້ ແຕ່ເພິ່ນບໍ່ທັນແຕ່ງກັນກະ ແຕ່ວ່າຫຼັກໆກໍຄືບໍ່ຢູ່ນຳກັນ ເວົ້າແລ້ວກະພີ່ນ້ອງ ເຮົາໄປຊື່ໆກໍຊິເປັນຫຍັງ ວ່າກາງວຽງກາງເວັນໄປຊ່ອຍເຮັດໄຮ່ເຮັດນາ ມັນກໍໄດ້ກິນເຂົ້າ. ໄປກາງເວັນມັນໄກເນາະ ບໍ່ຄ້າງຄືນຢູ່ພຸ້ນເດ້. ໄປພຸ້ນນະ ຕ້ອງຢູ່ພຸ້ນເນາະ. ແມ່ນ. ເຂົາຈັບໄວ້ພໍແຮງໄດ໋ເນາະ. ໄປແລ້ວເຂົາຂັງໄວ້ໃນເຮືອນ. ເຂົາຂັງໄວ້ ວ່າມັນບໍ່ມາ ບໍ່ມີເງິນມາແຕ່ງນີ້ພໍແຮງແລ້ວວ່າ ເຮັດນາກໍໄດ້ກິນເຂົ້າ. ເພິ່ນຊວນຢູ່ຜູ້ສາວເນາະ ວ່າແລ້ວກໍເນາະ. ເພິ່ນວ່າຈັ່ງໃດຫະ? ເພິ່ນວ່າ ອ້ວນ. ອ້ວນບໍ່ເຈົ້າ? ຜູ້ສາວເອີ້ນອ້ວນບໍ່? ບໍ່ ຜູ້ສາວບໍ່ໄດ້ເອີ້ນອ້ວນ ເອີ້ນນົນ. ນົນ. ແມ່ນ. ຊື່ນົນບໍ່? ຊື່ນົນ. ວ້າ ພີ່ນ້ອງເອີຍ ໂພດໂພ ໝາກໂມໝາກແຕງ ປ່ຽນຊື່ໃຫ້ກັນອີກເນາະ. ເຈົ້າເອີ້ນຜູ້ສາວຈັ່ງໃດຫະ? ອັນນີ້ຊື່ອ້ວນ. ອ້ວນ ຜູ້ສາວນະເອີ້ນນົນ. ໂອ້ ເນາະ ໂພດໂພ ຈາກຊື່ທົ່ງນີ້ເອີ້ນນົນ ພີ່ນ້ອງເອີຍ. ເພິ່ນມາຫຼາຍມື້ແລ້ວບໍ່? ກໍໄດ້ປະມານ 3-4 ມື້ແລ້ວ. 3-4 ມື້ແລ້ວເນາະ. ກໍດີແລ້ວທົ່ງເອີຍ ຄັນວ່າອັນນັ້ນກະ ຄັນເຮັດນາກໍໄດ້ກິນເຂົ້າ ມີແຕ່ຄັນວ່າຢາກໃຫ້ສົມບູນແທ້ກະເກັບໂຮມຄືວ່າແຫຼະ ເກັບອອມ ພໍມື້ໃດກໍໄປແຕ່ງໄປຂໍເຂົາ ແລ້ວມັນກໍຢູ່ນຳກັນສະບາຍບາດນີ້ ວ່າເຮົາເຮັດຖືກຕ້ອງໄດເດ້. ຄັນບໍ່ຖືກຕ້ອງມັນກໍຍາກແຫຼະພີ່ນ້ອງເອີຍ ຄັນເຮົາຊິໄປຢູ່ນຳເຂົາ ຫຼືວ່າໄປໃຫ້ເຂົາມາຢູ່ນຳ ມັນກໍຍາກ ຄືລາຕີຫັ້ນແຫຼະ ເຫັນບໍ່? ສ່ວນຫຼາຍເຂົາກໍບໍ່ໄປນຳກັນ ສ່ວນຫຼາຍກໍຄົນເຮົາເນາະ ຜູ້ຍິງກັບຜູ້ຊາຍມັນກໍບໍ່ອັນນັ້ນໄດ໋ ເວົ້າແລ້ວກໍ ອັນຢູ່ນຳກັນມັນກໍບໍ່ໄດ້ພີ່ນ້ອງເອີຍ. ຮີດກໍຄືຮີດ ຄອງກໍຄືຄອງ ບ້ານເຮົານີ້ຕ້ອງເຮັດຖືກຕ້ອງກ່ອນ ຈົນພໍພຸ້ນແຫຼະ ວ່າແລ້ວກໍເຂົາຢາກໄດ້ເທົ່າໃດກໍຫາໃຫ້ມັນໄດ້ຈົນພໍພຸ້ນແຫຼະ. ເຮັດຖ່ານນະ ເຮັດນຳແມ່ບໍ່ ຫຼືວ່າເຮັດເຕົາໃຜເຕົາມັນ? ກໍຈຸນຳກັນກ່ອນ. ຈຸນຳກັນກ່ອນ. ແມ່ນ. ຄິດວ່າຫາເຮັດເຕົາຖ່ານໃຫຍ່ໆ ແລ້ວກະ ເຈົ້າກະຍັງບໍ່ໄດ້ ໄດ້ຢູ່ເຕົາໜຶ່ງ 40-50 ກະສອບ. ມັນບໍ່ມີຂີ້ເລື່ອຍ. ບໍ່ມີຂີ້ເລື່ອຍ. ຈຸຫັ້ນມັນບໍ່ໄດ້ມີຂີ້ເລື່ອຍເດ້. ຂີ້ດິນບໍ່ມີບໍ່ແຖວນັ້ນ? ເອົາດິນຖົມ ເອົາເຮັດເຕົາອົບ ສ່ວນດິນໃສ່. ມີຢູ່ແລ້ວ ດິນກະມັນອັນນັ້ນ ຢ້ານມັນເປັນຂຸມ ແລ້ວກໍຢ້ານພະເຈົ້າເພິ່ນຮ້າຍ. ເນາະ ແນວບໍ່ແມ່ນທີ່ເຮົາເອງເນາະ. ແມ່ນ. ຂີ້ເລື່ອຍກໍອຶດພີ່ນ້ອງເອີຍ ຊ່ວງນີ້ກໍໄດ້ ຂະໜາດຂອງຂ້ອຍເຮັດຢູ່ເຮືອນກໍຍັງບໍ່ມີຂີ້ເລື່ອຍຖົມຢູ່. ມາແຕ່ພຸ້ນແຫຼະ ອັນນີ້ກະ ເພາະວ່ານາງລິນກັບແມ່ເພິ່ນໄປຫາໜໍ່ໄມ້ເພິ່ນວ່າ ເນາະ. ແມ່ນ. ໄດ້ເທົ່າໃດແລ້ວເງິນເດືອນນີ້ຫະ? ກໍຫຼາຍຢູ່. ໂອ້ໂຫ ຫຼາຍຢູ່. ຕັ້ງໃຈ ຕັ້ງໃຈເນາະ. ຊິໄດ້ຂໍເມຍແລ້ວເດີພີ່ນ້ອງເອີຍ ຖ້າໄດ້ເງິນແບບນີ້ຕະຫຼອດເນາະ ເກັບໂຮມ. ເດືອນນີ້ໄດ້ມາຊິຊື້ເຂົ້າບໍ່? ໂດຍ ຊິພໍຢູ່ບໍ່ຂໍເມຍ? ຫາແຫຼະ ຫາຫຼາຍເດືອນຫັ້ນແຫຼະ. ລົງຈັກຄລິບແຕ່ລະມື້ນີ້? ຊ່ວງນີ້ກໍບາງທີກໍສອງຄລິບ ບາງທີກໍຄລິບໜຶ່ງ ມັນບາງເທື່ອກໍ ຢ່າເວົ້າໄດ້ ບໍ່ມີເນັດ ມື້ນະຂ້ອຍເຕີມໃຫ້ແຫຼະ. ກໍບໍ່ໄດ້ວ່າບໍ່ມີເນັດ. ບໍ່ຄ່ອຍມີ ກໍລືມບອກ FC ເນາະພີ່ນ້ອງ. ມື້ໃດຂ້ອຍເຕີມໃຫ້ເຈົ້ານະ? ກະມື້ຊືນນັ້ນ. ໄດ້ 30 ເມັກເນາະພີ່ນ້ອງເນາະ. ໄດ້ປະມານສອງມື້ ຫຼື ສາມມື້. ຖືວ່າອັນນີ້ແຫຼະ ກໍຂ້ອຍຢາກສະໜັບສະໜູນແບບໃດ ຢາກສະໜັບສະໜູນ ເພາະວ່າອັນໃດທີ່ຊ່ອຍກັນໄດ້ກໍຊ່ອຍເນາະພີ່ນ້ອງເນາະ. ເພາະວ່າກໍຢາກໃຫ້ເພິ່ນລົງຄລິບຫັ້ນແຫຼະພີ່ນ້ອງເອີຍ ເວົ້າແລ້ວກໍຄົນເຮົາ ແລ້ວກໍມີແມ່ເພິ່ນຢູ່ສະວີເດັນນະພີ່ນ້ອງເນາະ ເພິ່ນຝາກເງິນໃຫ້ມື້ນັ້ນແຫຼະ. ເພິ່ນວ່າເຫັນລົດເຈົ້າຮົ່ວ ແລະຄັນມັນເຫຼືອອີ່ຫຍັງກໍເຕີມເນັດໃຫ້ໝໍທົງແດ່ເດີ ເພິ່ນວ່າຊີ້ນະ. ກໍຂອບວ່າເພິ່ນຮັກແພງສະໜັບສະໜູນ ເວົ້າຕົງໆເນາະ ອັນນີ້ຜູ້ໃຫຍ່ເພິ່ນມັກຄົນດຸ ໃຫ້ລົງຄລິບ. ຢ່າງເຊັ່ນກໍມີແມ່ຮັກ ເຈົ້າກໍມີຜູ້ຮັກຜູ້ແພງຫຼາຍຄົນຢູ່ເນາະ. ແມ່ຮັກລາວບໍ່ແມ່ນໜ້ອຍເດີພີ່ນ້ອງເດີ ຢູ່ສະວີເດັນ ຢູ່ USA ເນາະ ຢູ່ເຢຍລະມັນ ແລ້ວກໍຢູ່ໃສແດ່ ອີ່ຫຍັງອີກກໍ ຈຳໄດ້ຢູ່ບໍ່? ຈຳບໍ່ຄ່ອຍໄດ້. ນໍເວບໍ? ຂະໜາດແມ່ຮັກຕົວເອງຍັງຈຳບໍ່ໄດ້ນີ້ກໍ ໂອ້ຍເນາະ. ເອົາ ບາງທີເພິ່ນກໍບໍ່ຄ່ອຍຕິດຕໍ່ມາທາງນີ້. ອັນເພິ່ນຊ່ອຍແບບ ເວົ້າແລ້ວກໍເພິ່ນເຊຍສະໜັບສະໜູນ ເວົ້າແລ້ວກໍເນາະ ເຫັນບໍ່ ແຕ່ລະຄອມເມັນຂອງເຈົ້າ ຊ່ອງເຈົ້າ ໄປເບິ່ງເພິ່ນຄອມເມັນໃຫ້ຕະຫຼອດ. ເຈົ້າກໍຕອບເພິ່ນແດ່ ເພິ່ນບໍ່ໄດ້ທັກມາບໍ່? ເພິ່ນກໍບໍ່ໄດ້ທັກເດ້ ມີແຕ່ຖ້າວ່າຢູ່ໃນອັນນີ້ ຢູ່ໃນຢູທູບນະຕອບຢູ່. ອໍ ຫັ້ນແຫຼະ ຫຼັກໆກໍຄືດຸໝັ່ນຂະຫຍັນ ດຸໃຫ້ຂ້າຖິ້ມຊະແມ່ຂີ້ຄ້ານນະ ໂຕໃດຂີ້ຄ້ານນະມັນຕັດອອກເບິດ ແຕ່ໂຕນີ້ເຮັດໄປຄືຂ້ອຍບອກຫັ້ນແຫຼະ ວຽກງານເຮືອນຊານເຮັດ. ອັນນີ້ນະບໍ່ທັນມີເນາະ ອັນແນວກວາດຖູເຮືອນເນາະ ຍັງບໍ່ມີແມ່ນບໍ່? ຍັງບໍ່ມີແນວຖູເຮືອນນະ. ເຮືອນ ໝາກໍ ໝາເຂົາມັນມາແລ່ນຫຼິ້ນແຖວນີ້ນະ ແຕ່ກາງຄືນມານະ. ເຮືອນຊາຍໂສດກໍແບບຊີ້ແຫຼະເນາະ. ຊອມເບິ່ງພີ່ນ້ອງເອີຍ ຄັນມີລູກມີເມຍນີ້ຊິດຸໝັ່ນຂະຫຍັນກວ່າເກົ່າບໍ່? ສັນຍາກັບ FC ເບິ່ງດູ ຄັນມີເມຍແລ້ວຊິດຸບໍ່? ເອົາ ບໍ່ເຮັດແລ້ວເຮັດແນວໃດ? ບໍ່ເຮັດບໍ່ໄດ້ກິນເດ້ເນາະ. ຈັ່ງໃດລົດນະຢູ່ໃສຄັນນະ? ປ້າພາໄປເບິ່ງແດ່ປ້າ ທີ່ວ່າມື້ນັ້ນ ວ່າມັນອັນເພບໍ່ມື້ນັ້ນ ຫຼືວ່າເປັນຫຍັງເກາະ? ເຮືອນຊາຍໂສດພີ່ນ້ອງເອີຍ ກໍຊິມີປີກແມງເມົາແດ່ເດີເນາະ. ແມງເມົາເຕັມເລີຍ. ຊັກຜ້າອົມບໍ່ມື້ນີ້ຫະ ຫຼືວ່າຈັ່ງໃດ? ຊັກຜ້າ. ໂຕໃດຜ້າເຈົ້ານະ? ນີ້ໂຕກາງ. ໂອ້ໂຫ ພວກຜູ້ຝົນມາແລ້ວພີ່ນ້ອງເອີຍ. ໂອ້ເນາະ ເປັນຈັ່ງໃດ ລົດເພບໍ່? ລົດຕີນຮົ່ວ. ລົດອັນນີ້ນະ ເອົາຢາງນອກຢາງໃນລົດຂອງນ້ອງແຫຼເພິ່ນມາໃສ່. ປ່ຽນເອົາລົດຢາງນ້ອງ ລົດນ້ອງແຫຼມາໃສ່. ແມ່ນ. ລົດເຈົ້າເປັນຫຍັງ ມັນເພບໍ່? ຢາງນອກມັນບາງເດ້. ໂອ້. ຄັນປ່ຽນຢາງກໍມັນຮົ່ວອີກ. ຢາງນອກບາງແຫຼະ ເອົາລົດນາງແຫຼມາໃສ່ ຕິດລົດນາງແຫຼມາໃສ່. ແມ່ນ. ເອົາ ບັດລາວບໍ່ໄດ້ຂີ່ບໍ່ຊະ? ເພິ່ນບໍ່ໄດ້ຂີ່ ຊ່ວງໜຶ່ງເພິ່ນນ້ຳມັນເບິດແຫຼະ. ອໍ. ຊິເຕີມໃສ່. ບັດນີ້ບໍ່ມີເງິນໃສ່ ບໍ່ມີເງິນປ່ຽນແຫຼະ ເອົາໂຕນັ້ນມາໃສ່ບໍ່? ແມ່ນ. ກໍຖ້າໄດ້ເງິນເດືອນພຸ້ນລະວ່າຊິປ່ຽນຄືນ. ເອົາຊະເນາະພີ່ນ້ອງເອີຍ ແມ່ເພິ່ນເຫັນຄລິບມື້ນັ້ນ. ນີ້ ຍັງເຫຼືອແຕ່ນີ້ນັ້ນແຫຼະ. ໂອ້. ກາງຍ່າງນີ້. ຮະ? ມ້າງອອກແລ້ວຍັງແຕ່ໂຄງບໍ່? ຍັງເຫຼືອແຕ່ໂຄງ. ອໍໂທ້ ພີ່ນ້ອງເອີຍ ໂພດໂພອີ່ຫຼີຫຼໍ. ວ່າເບິ່ງ ຊິໃຫ້ແມ່ຮັກເພິ່ນເຫັນກ່ອນ ເບິ່ງເດີເນາະ ລູກຊາຍຊົງ. ມ້າງເລີຍ. ມ້າງເລີຍບໍ່? ມ້າງເລີຍ. ເສັດເນາະ ລົດນາງພູວົງນີ້ເພແລ້ວບາດນີ້. ມ້າງເລີຍ. ເປັນຢູ່ບໍ່ ປະກອບໃສ່ບາດນີ້? ຄັນປະກອບ ຖ້າມີແຕ່ເຮົາຊື້ແລ້ວໃຫ້ເພິ່ນເອົາໃສ່ໃຫ້ເລີຍ. ແພງເຕີບບໍ່ ຢາງນອກມັນນະ? ປະມານ 200,000 ຫຼືວ່າ ຖ້າວ່າຕົວດີແດ່ຈັກໜ້ອຍກໍມີແຕ່ 250,000 ວ່າຕອນນັ້ນນະ ປ່ຽນໃຫ້ນ້ອງແລເພິ່ນ. ແມ່ນລົດເຈົ້າອັນນີ້ຫະ? ແມ່ນ. ຈັ່ງໃດເລື່ອງນ້ຳມົກນ້ຳມັນເຮົາ? ກະທີ່ຖູທີ່ໄຖໄປ. ລອງເບິ່ງເບິ່ງດູຫະ. ເອົາກະແຈໃສ່ວະ. ນ້ອງສາວຫຼ້າອີກແລ້ວພີ່ນ້ອງເອີຍ ອັນນີ້ນ້ອງສາວຫຼ້າສອງ. ອັນນີ້ກໍນ້ຳມັນຊິເບິດແລ້ວເດ້ ໂຕກະແຈຢູ່ໃນຫ້ອງ. ລືມກະແຈພີ່ນ້ອງເອີຍ. ອໍໂທ້ ເອົາກະແຈກ່ອນເພິ່ນວ່າ. ນ້ອງສາວຫຼ້າອ້ວນແລ້ວພີ່ນ້ອງເອີຍ ນ້ຳມັນເບິດຕະຫຼອດອັນນີ້. ເພິ່ນມີຕູ້ຊັກຜ້າເນາະພີ່ນ້ອງເນາະ ນ້ອງທົງນີ້ ບໍ່ພາມີ ບໍ່ມີເດ້ຕູ້ຊັກຜ້າຢູ່ເຮືອນ ຍັງບໍ່ໄດ້ຊື້ພີ່ນ້ອງເອີຍ. ເງິນເດືອນເດືອນແລກເດ້. ໄດ້ເທົ່າໃດເດືອນແລກ ແຕ່ເຮັດຢູທູບມາ? ປະມານ ເທົ່າໃດວະ 8 ລ້ານບໍ່? ເດືອນແລກໄດ້ເທົ່າໃດ? ບໍ່ແມ່ນບໍ່ 8 ລ້ານ ບໍ່ແມ່ນ 80,000 ບໍ່? ຊິປະມານ 80,000. ປ້າ ພີ່ນ້ອງເອີຍ ຊ່ວງນັ້ນນີ້ກຳລັງແບບ ກຳລັງລຸ້ງນະເນາະ ຊ່ວງໃໝ່ໆ ແມ່ນບໍ່? ແມ່ນ. ເງິນເດືອນເດືອນແລກ 80,000 ພີ່ນ້ອງ ເກືອບແສນ. ໃສເບິ່ງດູ. ກໍພໍໄປໄດ້ຢູ່ແລ້ວນະ ແຕ່ວ່າມັນກໍຊິເບິດເນາະ ປະມານຂີ່ໄປມື້ອື່ນມື້ຮືນີ້ກໍເບິດແລ້ວ. ນ້ຳມັນ ຫຼັກໆກໍຄືນ້ຳມັນບໍ່ທົງ? ແມ່ນ. ກັບເຕີມເນັດບໍ່? ກັບເຕີມເນັດ ໃນຊີວິດເນາະພີ່ນ້ອງ. ໂທ ເຮັດຈັ່ງໃດບາດນີ້ ຍັງແຕ່ໂຄງ ແນວຄິດນີ້ ຕີນຢາງລົດນີ້ມັນເບິດພີ່ນ້ອງ ມ້າງເອົາຕົວນັ້ນມາໃສ່. ຜູ້ວົງເພິ່ນບໍ່ໄດ້ຂັບບໍ່ ຫຼືວ່າຈັ່ງໃດ? ເພິ່ນກໍຢາກໃຊ້ຫັ້ນແຫຼະ ແຕ່ວ່າ ມັນ ເຈົ້າຕ້ອງສຳຄັນກວ່າແມ່ນບໍ່? ແມ່ນ. ໂອ້ໂຫ ອັນນີ້ລົດຜູ້ວົງ ລົດເຈົ້າຫັ້ນແຫຼະເນາະ ໃຫ້ລາວຂີ່ບໍ່? ເອົາໃຫ້ລາວເລີຍ. ໃຫ້ລາວໃຊ້ເລີຍບັດນີ້. ໂຕນີ້ຫາເບິດແລ້ວບໍ່ ແຫ້ງທັງເລີຍແມ່ນບໍ່ທົງ? ໂຕນີ້ແຫ້ງທັງເລີຍ ເພາະວ່າດູດມາໃສ່ໂຕນີ້. ເບິດໂຕນັ້ນດູດມາໃສ່ໂຕນີ້. ຊື້ມາຕື່ມເດີ ຈັກ 10,000 20,000 ຢ້ານຖັງມັນແຫ້ງ. ເບິດປະມານເທົ່າໃດ ຄັນວ່າປ່ຽນຫາທົງ? ປ່ຽນຢາງນອກຢາງໃນນີ້ກະໜ້າຈະປະມານເທົ່າໃດວະ? ອັນນີ້ຕ້ອງຖາມຢູ່ຮ້ານເດ້. ຖາມຢູ່ຮ້ານເນາະ. ແມ່ນ ກະເບິດຫຼາຍນະ ເພາະວ່າຢາງນອກຢາງໃນ. ຄືຄວາມໝາຍແບບເຈົ້າມ້າງ ເຈົ້າເອົາຢາງນອກຢາງໃນໂຕນັ້ນນະມາໃສ່ຂອງເຈົ້າໂຕນີ້ແມ່ນບໍ່? ແມ່ນ. ອໍ ຊື້ມາແລ້ວກໍປ່ຽນໃສ່ເທື່ອໜຶ່ງແລ້ວ ໃສ່ຢາງ ບັດນີ້ຍັງຕິດໜ້າໂຕນັ້ນ ຢ່າບອກໄດ້ ຮົ່ວບັນຫາແລ້ວ ມ້າງໂຕນັ້ນອອກມາອີກ ຮົ່ວໂຕນີ້ ມ້າງໂຕນັ້ນມາໃສ່ໂຕນີ້ຕໍ່. ໂອ້ ໂພດອີ່ຫຼີ. ແຕ່ວ່າໂຕນີ້ຍັງໜາຢູ່ດອກ ຢາງໂຕນີ້ທົນນະ. ຂີ່ລົດກະເຊັກເບິ່ງຢູ່ບໍ່ ລົດເປັນຫຍັງ ເປັນຫຍັງ ພວກເບກ ພວກໂສ້ ພວກສະເຕີ ພວກອີ່ຫຍັງມັນ? ເຊັກເບິດເດ້ ຄັນມັນເປັນລົດເຮົານະ. ເອີ ແຕ່ວ່າລົດນ້ອງແຫຼນີ້ບໍ່ຮູ້ ກະເບິ່ງໃຫ້ແຫຼະເນາະ ເປັນອ້າຍ. ແຕ່ວ່າກະເບິ່ງໃຫ້ຢູ່ໄດ໋ແຫຼະ ແຕ່ວ່າມັນ ທໍ່ມັນດັງນີ້ ມັນດັງຢູ່ພຸ້ນ. ເອີ ດັງຢູ່ພຸ້ນ ຫຼືວ່າທໍ່ມັນຮົ່ວໄວ້ຢູ່ໃນນີ້. ແໜ ພີ່ນ້ອງເອີຍ ເຮືອນສາຍໂສດນີ້ ປິດດີກວ່າໄຟຫາເອີຍ. ເອົ້າ ລືມບໍ່? ປິດແລ້ວຢ້ານມັນມືດຂອງເຈົ້າ ບໍ່ມືດລະ. ເອີ ໂອເຄ ເຮືອນສາຍໂສດບັດນີ້ແຫຼະເນາະ ນ້ອງລາຕີເພິ່ນແຕ່ກີ້ເພິ່ນມາທຳຄວາມສະອາດຊ່ອຍ ພີ່ນ້ອງເອີຍ. ບັດນີ້ຟ້າວຫາເງິນເດີ ແຕ່ງເມຍໄວໆ ພໍໄດ້ເມຍມາທຳຄວາມສະອາດຊ່ອຍ. ຫຼືວ່າຊິໄດ້ມາທຳຮົກຂຶ້ນກວ່າເກົ່າ. ຮະ? ເມຍ ເອົາເມຍມາແຮງຮົກກວ່າເກົ່າບໍ? ເຕະຄໍໜີເນາະ. ເອີ ໂທ້ ພີ່ນ້ອງເອີຍ ໄປໆ ອອກໄປນອກພຸ້ນກໍໄດ້. ມັນມີມື້ນັ້ນພີ່ນ້ອງເອີຍ ບ່າວພາມີຕັດ ອັນພໍດີແບ່ງກັນກິນນະທົ່ງເນາະ. ສຸກໄວເດີ ຄັນວ່າອັນນັ້ນນະ. ບໍ່ຫາປາມາປ່ອຍແດ່ ໄດ້ເງິນນີ້ ພໍໄດ້ກິນ. ສ່ຳລ້ຽງຫຍ້າແຫຼະນີ້ເນາະ. ຄັນຢູ່ໄທນີ້ມີງູເຫຼືອມແລ້ວ ມາຢູ່ນີ້ນີ້. ມັນຍັງຮົ່ວຢູ່. ຮົ່ວ ມັນຮົ່ວຢູ່ໃສຫັ້ນນະ? ມັນຜິວຢູ່ໃນຫັ້ນ. ເອີ ເອົ້າ ຊຸມເຈົ້າບໍ່ໄດ້ເທບໍ່ຊະ? ບໍ່ລ້ຽງປາກາຍເປັນບໍ່ລ້ຽງອັນ ລ້ຽງແຂ້ບໍ? ລ້ຽງຫຍ້າ. ມັນຮົ່ວນັ້ນພຸ້ນນະ ໝ່ອງອັນ ແຕ່ກີ້ເຈົ້າລ້ຽງຫຍັງ? ລ້ຽງກົບ FC ບໍ່ຊື້ກົບໃຫ້? ຊື້ເອົາເອງຕິວ່າຕອນນັ້ນ. ລ້ຽງກົບລ້ຽງປາບໍ? ພື້ນທີ່ກວ້າງຢູ່ນີ້ ຊື້ສັງກະສີມາໃສ່ອີກຢູ່ນີ້. ລ້ຽງກົບ ຄືຂອງເຖົ້ານາງນະ ຂອງອັນ ລ້ຽງກົບລ້ຽງປາຂາຍ ຫາປວກໃຫ້ມັນກິນກໍໄດ້ບໍ່ ປາຫາທົ່ງ? ຜ້ານີ້ຍັງໜາຢູ່ເນາະ. ໄດ້ຫັ້ນແຫຼະ ແຕ່ວ່າແມ່ FC ເພິ່ນຢ້ານປວກຂຶ້ນເຮືອນ ກໍເລີຍບໍ່ໄດ້ເອົາມາ. ຕອນນະເຫັນເພິ່ນລ້ຽງກົບ ພີ່ນ້ອງເອີຍ ໂຕໃຫຍ່ເຕີບບໍ່? ກໍໃຫຍ່ເດ້ ເກືອບ 3 ນິ້ວ 4 ນິ້ວເລີຍ. ຊ່ວງນັ້ນກໍ ໂອ້ ເນາະ ທົ່ງເພິ່ນ ພີ່ນ້ອງເອີຍ ເວົ້າພື້ນ ໂອ້ ເວົ້າແລ້ວກະເປັນກະແສແຮງຢູ່ເດ້ເນາະ ຊ່ວງນັ້ນເນາະ. ຈັກປີຈຳໄດ້ຢູ່ບໍ່? ປີກາຍປີຊືນນີ້ເນາະ. ຜ່ານມາດົນເຕີບແລ້ວ. ຖືວ່າ FC ກັບພີ່ນ້ອງເອີຍ ແມ່ຮັກເອື້ອຍອ້າຍເພິ່ນສະໜັບສະໜູນຫຼາຍຢ່າງ ພີ່ນ້ອງເອີຍ. ຍຸງຫຼາຍບໍ່ກາງຄືນທົ່ງ? ຕັດອອກແດ່ ກິ່ງໝາກມ່ວງນີ້ມັນຍາວໂພດກະ ໄປ. ລ້ຽງໄກ່ ໄກ່ນີ້ຊະນອນຢູ່ໃສໄກ່ນະ? ເອົາໄປຂັງ ຂັງໄວ້ຢູ່ເທິງ. ຍັງບໍ່ມີຄອກ ຍັງບໍ່ໄດ້ຄອກ. ມື້ນີ້ບັນຍາກາດດີ ຄືບໍ່ໄປຕາກຢູ່ນອກພູຜາອີ່ຫຍັງກະ. ລາຕີເພິ່ນກຳລັງມາ ພີ່ນ້ອງເອີຍ. ເພິ່ນຊິມາສົ່ງຮອດພີ້ບໍ່? ເອີ ເພິ່ນຊິມາພີ້ເດ້. ເພິ່ນຫາໃຫ້ໄປແກ້ຟືນໃຫ້ບໍ່? ແມ່ນ ເພິ່ນໂທຫາ. ຄືບໍ່ໄປຕັດໄມ້ທາງເຮືອນແມ່ຕູ້ຄຳພຸ້ນ ພຸ້ນ ທາງບ່ອນຂ້ອຍໄປມື້ນັ້ນ ໄປຊ່ອຍລາວ ໄດ້ຫຼາຍໆເດ້ທົ່ງເອີຍ. ເນາະ ໄມ້ຫະ ໄປຕັດບ່ອນມັນຫຼາຍແລ້ວ ມັນຈັ່ງພໍໄວ. ຢູ່ນີ້ກໍມີຢູ່ ຢູ່ປ່າເຮືອນນ້ອງແຫຼນີ້ກໍໄດ້. ເອີ ແຕ່ວ່າມັນບໍ່ມີທາງປານໃດຫັ້ນນະ ຕ້ອງໄດ້ຖາງທາງເອົາ. ພ້າມີດເດສະ ມີຢູ່ບໍ່? ພ້າຕັດໄມ້ເລື່ອຍ ເຈົ້າເອົາຫຍັງຕັດ? ພ້າເລື່ອຍກໍມີດວງດຽວ. ດວງດຽວ ແລ້ວບໍ່ຄູ່ກັນບໍ? ແມ່ນ. ເລື່ອຍເດສະ? ເລື່ອຍກໍມີອັນດຽວ ກໍເລື່ອຍສອງຄົນ ບັດອີກສອງຄົນ ມັນບໍ່ເຂົ້າ ບໍ່ເປັນຢູ່ບໍ່ ຝົນເລື່ອຍນະ? ຝົນເລື່ອຍບໍ? ບໍ່ຄ່ອຍເປັນ. ບໍ່ຄ່ອຍເປັນ. ພ້າເດຫະ? ພ້ານະຝົນໄດ້ຢູ່ ແຕ່ວ່າເລື່ອຍບໍ່ໄດ້ເນາະ. ແມ່ນ. ຊື້ມາແລ້ວຕ້ອງໄຂແຂ້ວພີ່ນ້ອງ ເລື່ອຍ. ເປັນແຕ່ຈັກ ເພາະວ່າ ຈັກເຈົ້າໄປໃສ? ຈັກມັນເພແລ້ວ. ຈັກກະເພເລີຍ. ແມ່ນ. ຈັກນະ FC ບໍ່ຊື້ໃຫ້ ຫຼືວ່າເຈົ້າຊື້ເອງ? FC ເພິ່ນຊື້ໃຫ້. ເອີ ດົນເຕີບແລ້ວນະ ຈົນຕັ້ງແຕ່ຢູ່ພຸ້ນ ຕູບນ້ອຍຫັ້ນນະ. ບໍ່ໄດ້ໃຊ້ເຫິງ ຊ່ວງນັ້ນກະບໍ່ໄດ້ເຮັດຖ່ານ ແລ້ວມັນເພເນາະ. ກໍໃຊ້ແລ້ວມັນເພໄດ໋. ໃຊ້ແລ້ວມັນເພ ແບບມັນຫົວທຽນອີ່ຫຍັງມັນນີ້ແຫຼະ. ບັດເຮົາພັດບໍ່ເປັນແປງຕິ? ແມ່ນ ກະໃຫ້ເຂົາແປງຫຼາຍເທື່ອແລ້ວ ແລ້ວກະມັນເພອີກບາດນີ້. ຂາຍໃຫ້ຫວຽດເລີຍບໍ່? ຍັງບໍ່ໄດ້ຂາຍນະ. ແມ່ນບໍ່? ຄິດວ່າຂາຍເປັນເຫຼັກເສດແລ້ວຊະດອກ. ຈັກນະ ຍັງບໍ່ໄດ້ຂາຍ. ເອົາຊະເນາະ ມາມື້ນີ້ກະມີແມ່ເນາະ ແມ່ໃຈດີຢູ່ສະວີເດັນເນາະ ເພິ່ນຝາກເງິນມາ ແລ້ວກະເພິ່ນຝາກມາ 500 ບາດ ພີ່ນ້ອງເອີຍ ແຕ່ວ່າເພິ່ນໃຫ້ບ່າວພາມີຊື້ແນວຖູພື້ນຖູຫຍັງໃຫ້ນ້ອງທົງ ເອົາຢູ່ບໍ່? ເອົາຢູ່ ແນວຖູພື້ນ. ຢາກໄດ້ຢູ່ຕິ? ໂດຍ. ເອົາຫຍັງຖູຄູ່ມື້ນີ້? ກໍມີແຕ່ເອົາ ຟອຍ ຟອຍ ໄມ້ກວາດ ປັດໆໆ ກໍພໍລະ. ມັນກໍບໍ່ອອກແລ້ວເນາະ ເພາະວ່າມັນບໍ່ມີແນວຖູເດ້ ຕອນນັ້ນເພິ່ນເອົາອັນແພໄດ້ຖູເອົາ. ໝາເຂົາບໍ່ເຂົ້າມານີ້ທົງ? ແມ່ນ ມີແຕ່ຮອຍຕີນໝານີ້ ມີແຕ່ໝາເຂົາແຫຼະເຂົ້າມາ ນີ້ເຮືອນຫຼັງສີຊົມພູ. ໂດຍ ໂດຍ ເອົາຊະ ຂ້ອຍ ອັນນີ້ເອົາໄປໃສ່ນ້ຳມັນລົດ ຫຼືວ່າປ່ຽນໃສ່ລົດກໍໄດ້ເນາະ ແລະ ຂ້ອຍຊື້ມາແລ້ວອັນນັ້ນນະ ແມ່ເພິ່ນວ່າ ຄັນວ່າເງິນເຫຼືອກໍເອົາໃຫ້ນ້ອງທົງເດີ ເພິ່ນວ່າເນາະ ໃຫ້ລາວພໍໄດ້ລາວອັນໃສ່ນ້ຳມັນລົດ ເພິ່ນວ່າ ແຫ້ງຖັງແລ້ວແມ່ນບໍ່ຕອນນີ້ກະ. ໂດຍ. ມື້ໃດເຈົ້າຢູ່ເຮືອນ ຊິເຂົ້າມາໃຫ້ອີກ? ກະມີແຕ່ໂທບອກ ໂທ ຄັນວ່າໂທບອກວ່າອັນນັ້ນ ແລ້ວກະຊິຢູ່. ອັນນີ້ຊິໄປກິນເຂົ້າກ່ອນເນາະ. ແມ່ນ ສວຍແລ້ວໄດ໋ພີ່ນ້ອງເອີຍ ນີ້ກໍເບິ່ງ ເກືອບ 12 ໂມງແລ້ວເນາະ ອັນນີ້ ໂດຍ. ອໍ ຂອບໃຈ. ເປັນເງິນຂອງແມ່ໃຈດີຢູ່ສະວີເດັນເດີ. ຮອຍຫຍັງ? ຮະ? ຄືມີແບບມີຄົນຂຽນເຂົາເອົາຢູ່ເນາະ. ເອົາຫັ້ນແຫຼະ ເວົ້າເງິນ ຂຽນກະຂຽນຢູ່ຮ້ານ ຜູ້ຂ້ອຍບໍ່ໄດ້ຂຽນເດ້ເນາະ ເພິ່ນຝາກມາແຫຼະ ຂ້ອຍຊື້ອັນນັ້ນນະກະ ຊື້ແນວອັນຖູພື້ນມາໃຫ້ເຈົ້າ ແຕ່ບໍ່ທັນມາມອບໃຫ້ພີ່ນ້ອງເອີຍ ເພາະວ່າຢ້ານບໍ່ພໍ້ລາວ. ຄິດຮອດ FC ຢູ່ບໍ່ ຜູ້ເພິ່ນເຄີຍຊ່ອຍເຫຼືອ? ກະຄິດຮອດ ດີໃຈເນາະ ທີ່ເພິ່ນບໍ່ລືມ ທີ່ເພິ່ນຍັງຮັກຍັງແພງ. ແມ່ນ. ເຮົາຕ້ອງເຮັດໂຕໃຫ້ມັນດີທີ່ສຸດຫັ້ນແຫຼະ ເພາະວ່າຢູ່ໃນລະຫວ່າງທີ່ FC ເພິ່ນກໍຍັງເບິ່ງຢູ່ ເວົ້າແລ້ວກໍໄດ້ ຢູ່ໃນລະຫວ່າງທົດສອບວ່າ ເຈົ້າຊິປ່ຽນແປງນິໄສໂຕເອງໄດ້ບໍ່ ເຈົ້າຊິບໍ່ເຮັດຄືເກົ່າ ແບບບໍ່ຂີ້ຄ້ານບໍ່ ບໍ່ງໍມືງໍອັນອີ່ຫຍັງບໍ່ຫັ້ນນະ. ເພິ່ນກໍເບິ່ງໄດ໋ຜູ້ໃຫຍ່ ເພາະວ່າເຮັດຄລິບເຮັດຫຍັງກໍລົງເລື້ອຍຢູ່ບໍ່ ຄລິບຄູ່ມື້ນີ້? ກະຊ່ວງນີ້ກໍລົງຢູ່ ລົງເລື້ອຍຢູ່. ຕື່ນແຕ່ເຊົ້າ ລຸກມາແລ້ວກໍໄປເຮັດວຽກ ມັນຈັ່ງກຸ້ມລູກກຸ້ມເມຍ ຄັນເອົາລູກເອົາເມຍກໍໄດ້. ເອົາ ຂອບບຸນຂອບຄຸນເພິ່ນແດ່ເດີ ແມ່ໃຈດີຢູ່ສະວີເດັນເນາະ ຝາກອວຍພອນອວຍໄຊໃຫ້ເພິ່ນແດ່. ໂດຍ ກໍຂອບຄຸນຂອບຄຸນເນາະ ທັງແມ່ເພິ່ນເນາະ ຝາກເງິນມາໃຫ້ ໃຫ້ອັນຈອດຕີນລົດເນາະ ແຕ່ວ່າບໍ່ຮູ້ວ່າຊິໄດ້ຈອດຫຼືບໍ່ ເພາະວ່າມັນຕ້ອງໄດ້ປ່ຽນຢາງຢູ່ແລ້ວ ແລ້ວກະອັນນັ້ນ ທັງອັນນັ້ນມັນພ້ອມເດ້ ອັນຢາງນອກມັນແພງແດ່ນະ ກໍເລີຍນັ້ນ. ລອງເວົ້າເບິ່ງດູເທົ່າໃດ ຍັງບໍ່ຮູ້ບໍ່? ຍັງບໍ່ຮູ້ແຫຼະ ເພາະວ່າເຄີຍປ່ຽນໃຫ້ນ້ອງແລ ເພິ່ນກະຫຼາຍ ມັນດົນແລ້ວ. ໂອເຄເນາະ ກະ ເວົ້າຍາກເດີ. ກະຂອບຄຸນຂອບຄຸນເນາະ ທາງແມ່ເພິ່ນເນາະ ທີ່ອັນຝາກເງິນຈຳນວນນີ້ມາ ກໍຂໍໃຫ້ເພິ່ນຢູ່ດີມີແຮງເນາະ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເນາະ ເດີນທາງໄປໃສມາໃສກໍຂໍໃຫ້ປອດໄພ ໃຫ້ຈະເລີນໃນໜ້າທີ່ການງານເນາະ ໃຫ້ອາຍຸໝັ້ນຂວັນຍືນ. ໂດຍ. ເອົາ ສາທຸເນາະ. ເອົາ ຄືຂ້ອຍບອກຫັ້ນແຫຼະ ຂ້າຖິ້ມຊະແມ່ຂີ້ຄ້ານເດີ ຈາກທີ່ວ່າ ໂດຍ ເອົາ ຄັນຂີ້ຄ້ານ ເອົາ ຄິດວ່າເນາະ ເວົ້າແບບບ້ານໆເນາະ ກູຂີ້ຄ້ານ ຕອນນີ້ກູຂ້າຖິ້ມຊະ ກູຊິປ່ຽນແປງນິໄສໂຕເອງໃໝ່ ກູຊິເຮັດໃຫ້ FC ຮັກແພງກວ່າເກົ່າ ຈາກທີ່ວ່າເຂົາຮັກແພງສ່ຳນີ້ ຕໍ່ໄປເຂົາຊິຮັກແພງກວ່ານີ້. ແຕ່ຖ້າວ່າຍັງເຮັດໂຕຄືເກົ່າ ບໍ່ປ່ຽນແປງນິໄສ ເຮັດແບບນິໄສໃໝ່ບໍ່ໄດ້ ແລ້ວເພິ່ນຊິອອກໄດ໋ບາດນີ້ FC ຫະ ເພິ່ນຊິບໍ່ຕິດຕາມ ເພິ່ນຊິບໍ່ເບິ່ງຄລິບໃຫ້ ແບບເພິ່ນຊິບໍ່ສະໜັບສະໜູນເດີ. ສັນຍາໄດ້ບໍ່ກັບ FC ວ່າຊິປ່ຽນແປງ? ໂດຍ ໂດຍ. ແລ້ວເຮົາຄ້ານໝ່ອງໃດວະ? ຮະ? ແຕ່ລະມື້ເຮົາກໍໄປຢູ່. ບໍ່ ໃຫ້ດຸກວ່າເກົ່າ FC ບອກໃຫ້ ຈາກມື້ລະຄລິບສອງຄລິບນີ້ ໃຫ້ມັນໄດ້ຫຼາຍຄລິບ ເພິ່ນວ່າ. ຄຸນຍາຍຊຳເດີ ເພິ່ນເປັນ FC ຕົວຍົງເຈົ້າເລີຍ ຢູ່ລະຍອງນີ້ ເພິ່ນເບິ່ງຢູ່ນີ້. ຖ້າມີເນັດມັນກໍບໍ່ ເລື່ອງລົງນະມັນຕ້ອງລົງຢູ່ແລ້ວ ແຕ່ວ່າມັນຂາດເນັດນີ້ແຫຼະ. ຂາດເນັດເນາະ. ແມ່ນ ຄືຂ້ອຍເຕີມໃຫ້ມື້ນັ້ນ ຄືໄດ້ເປັນເດືອນໜຶ່ງພຸ້ນໃດ໋ຫະ ເດືອນໜຶ່ງ. ໂດຍ. ລົງຄລິບໄດ້ເດືອນໜຶ່ງເດີ. ໂດຍ. ມື້ກ່ອນຫັ້ນ ແລ້ວກໍໃຫ້ຜູ້ວົງນຳ ພີ່ນ້ອງເອີຍ. ປະ ໂອເຄເນາະ ຄລິບນີ້ກໍຊິໄດ້ຂໍຈົບຄລິບກ່ອນ ພີ່ນ້ອງເອີຍ. ເມືອເດີບັດນີ້ເດີ. ໂດຍ ສະບາຍດີເດີ. ໂດຍ ສະບາຍດີ.